ຍັງລະວຶງບໍ່? ເອີຍ ກິນໝາກໄມ້ແຕ່ເຊົ້າແທ້. ເອົາໆ ມັນກະມາຕາມລະດູການເດ້ ໝາກໄມ້ໂຕນີ້. ມັນເປັນຄົກເດ້ ເຂົາເຈົ້າໜ້າຈະຕັດເປັນທ່ອນນີ້ ເອົາມາເຮັດຟືນນະ. ຈະແມ່ນເຮືອອາລູມິນຽມອີ່ຫຍັງ ເປັນ 15 ໂອ້ ຕອນນີ້ກໍໜ້າຈະໃຫຍ່ແລ້ວ. ອັນນີ້ຄືເຮືອນຮ້າງ ແບບວ່າເຮືອນບໍ່ໄດ້ມີຄົນຢູ່ອີ່ຫຍັງເລີຍ. ທຸກຄົນເອີຍ ຍາມຕອນເຊົ້າເລີຍ ຕອນນີ້ຕອນເຊົ້າໆເລີຍນະ ເວລາ 6 ໂມງກັບ 1 ນາທີ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄກະຈະໄດ້ພາທຸກຄົນໄປທ່ຽວຊົມໃນຍາມຕອນເຊົ້າທີ່ໝູ່ບ້ານປ່າແຫ່ງໜຶ່ງນະ. ນີ້ ຕອນນີ້ບ່າວເຄກະຢູ່ແຄມບ້ານຈຸດນີ້ເລີຍ. ທາງຝັ່ງນີ້ໜ້າຈະແມ່ນເບື້ອງທາງສາຍເຊບັ້ງຫຽງ ເພາະວ່າໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ຢູ່ຕິດກັບສາຍເຊບັ້ງຫຽງເລີຍ. ຕອນເຊົ້າທຸກຄົນເອີຍ ມັນໜ້າຈະແມ່ນໝູ່ບ້ານບ່າວເຄເອງນະ. ຕອນນີ້ບ່າວເຄກໍຈະພາທຸກຄົນໄປທ່ຽວເລີຍນະ. ນີ້ມັນໜ້າຈະແມ່ນໂຕຄວາຍຂອງບ່າວເຄເອງນະ. ມັນໜ້າຈະແມ່ນສັດລ້ຽງຂອງໝູ່ບ້ານນີ້ແຫຼະ. ເພາະວ່າຄວາຍນ້ອຍໆສ່ຳນີ້ ເຂົາເຈົ້າກະບໍ່ໄດ້ມັດ ບໍ່ໄດ້ຜູກອີ່ຫຍັງເດ້ນະ. ເຂົາເຈົ້າໃຫ້ມັນກິນແຕ່ເຊົ້າເລີຍນະທຸກຄົນນະ. ໂອ້ ມາເຂົ້າເບິ່ງກ່ອນ ເຂົ້າເບິ່ງກ່ອນ. ເອີ ເອົາ ໜ້າຈະແມ່ນໂຕຄວາຍ. ພໍຮອດເວລາ 9 ໂມງ 10 ໂມງ ໜ້າຈະແກ່ເດ້ ແກ່ໄປລ້ຽງແຖວນີ້ແຫຼະ. ໃນຊ່ວງລະດູນີ້ມັນກະຈະເຂົ້າສູ່ຊ່ວງລະດູລ້ຽງຄວາຍແລ້ວທຸກຄົນເອີຍ. ບ່າວເຄກະເຄີຍລ້ຽງແຫຼະນະ. ນີ້ແຫຼະ ບ່າວເຄແຫຼະລ້ຽງ. ແຕ່ວ່າຊ່ວງໆນີ້ໜ້າຈະແມ່ນພໍ່ບ່າວເຄລ້ຽງນະ ເພາະວ່າບ່າວເຄກະຍັງຊິອອກນາອອກຫຍັງໄປວຽກງານ. ເອົາ ທຸກຄົນເອີຍ ນີ້ຄືແຫຼ່ງງົວແຫຼ່ງຄວາຍນະ ຂອງຄົນບ້ານປ່າທຸກຄົນເອີຍ. ສັດລ້ຽງຫຼັກໆກໍຄືໂຕງົວໂຕຄວາຍນີ້ແຫຼະ. ເອົາ ໂອ້ ແດດກຳລັງອ່ອນໆເລີຍຕອນນີ້ນະ. ເຫັນບໍ່? ທີ່ເຂົາອັນນັ້ນປັກຫຼັກແບບນີ້ກໍຄືແຫຼ່ງງົວເຂົາເຈົ້າຢາກ ແຫຼ່ງຄວາຍເຂົາເຈົ້າຢາກຜູກຢາກມັດຄວາຍ. ເປັນເດີ່ນບ້ານເດ້ຕອນນີ້. ຖ້າວ່າແກ່ກໍມັນໜ້າຈະກິນຢູ່ນີ້ເລີຍເດ້. ເຫັນບໍ່? ເດີ່ນກໍໜ້າຈະກວ້າງໆແບບນີ້ເລີຍ ຢູ່ຈຸດຕົ້ນໄມ້ໃຫຍ່ຈຸດນີ້ເລີຍ. ບ້ານປ່າໃນລາວທຸກຄົນເອີຍ ບ້ານປ່າໃນລາວນະ. ນີ້ຈະເປັນແຫຼ່ງງົວ ໜ້າຈະແມ່ນແຫຼ່ງງົວອ້າຍບ່າວເຄແຫຼະໂຕນີ້. ສາມໂຕ. ໂອ້ ອັນນີ້ໜ້າຈະແມ່ນໂຕເຖິກເດີ. ໂອ້ ໃຫຍ່ໄວແທ້ ເຕີບໂຕໄວແທ້ເດ້ ສາມໂຕ. ສວນລະດູນີ້ມັນກໍຈະງາມແລ້ວໄດ໋ທຸກຄົນເອີຍ ສຳລັບສວນຜັກນະ ມັນຈະເລີ່ມງາມແລ້ວເດ້ ເພາະວ່າມັນມີນ້ຳຝົນຕົກລົງມາ. ເຫັນບໍ່ນີ້ ໝາກພິກເຂົາເຈົ້າ. ອັນນີ້ຈະແມ່ນກັບດັກປາ ຫຼືວ່າຂອງຫາຢູ່ຫາກິນ. ມັນໜ້າຈະແມ່ນແຮ່ ແຕ່ວ່າແຮ່ຕອນນີ້ກໍບໍ່ໄດ້ໃຊ້ງານແລ້ວ. ມັນໜ້າຈະຂາດແຕ່ຫຍັງນະ ເບິດແລ້ວ ແຮ່ເຂົາເຈົ້ານີ້ເບິດແລ້ວ. ເອົາ ທຸກຄົນເອີຍ ແລ້ວກະບ່າວເຄກໍຈະຍ່າງໄປ ນີ້ທຸກຄົນເອີຍ ໃນທີ່ສຸດກະ ຈະໄດ້ເຫັນສາຍແລ້ວ ໄຟຟ້າໝູ່ບ້ານບ່າວເຄນະ ສາຍໄຟແລ້ວ ຕອນນີ້ເຂົາເຈົ້າໜ້າຈະດຶງແລ້ວ. ໃນມື້ນັ້ນນັ້ນແຫຼະທຸກຄົນເອີຍ ໃນວິດີໂອກ່ອນໜ້າຈະມີນະ ທຸກຄົນສາມາດເຂົ້າໄປເບິ່ງໄດ້ເລີຍ. ນີ້ ເຫັນບໍ່ ເຂົາເຈົ້າໜ້າຈະດຶງສາຍແລ້ວ. ໂອ້ ສຽງໄກ່ຂັນອີ່ຫຍັງ. ນີ້ ຈຸດນີ້ມັນໜ້າຈະແມ່ນຈຸດຕຳເຂົ້າແບບບູຮານ ແຕ່ວ່າຊ່ວງນີ້ບໍ່ຄ່ອຍຈະເຫັນແລ້ວນະ ເພາະວ່າໝູ່ບ້ານກໍຈະເລີ່ມມີໄຟຟ້າເຂົ້າແລ້ວ ເຮົາຈະບໍ່ຄ່ອຍໄດ້ເຫັນເຂົາເຈົ້າຢຽບຕົວນີ້ແລ້ວ. ນີ້ ມັນເປັນຄົກເດ້. ຕໍ່ໄປເຂົາເຈົ້າໜ້າຈະໄດ້ມ້າງອອກນະ ຈະໄດ້ມ້າງອອກໃຫ້ມັນສະອາດ ໃຫ້ມັນແປ້ນຢູ່ໃນຕາລາງເລົ້າເຂົ້າ. ອັນນີ້ຄືສາກຂອງມັນນະ ຕົວນີ້ໜ້າຈະແມ່ນສາກແຫຼະ. ຖ້າວ່າໂຕນັ້ນມັນຈ່ອຍແລ້ວ ເຂົາເຈົ້າເອົາມາໃສ່ໂຕນີ້ອີກນະ. ທຸກຄົນເອີຍ ເອົາ ເຂົາເຈົ້າກໍສົນລະວົນໄປ. ນີ້ໆ ເຫັນບໍ່ ກົກໄມ້ເຂົາເຈົ້າໜ້າຈະບາກລົງແບບນີ້ເລີຍ. ນີ້ ກົກໝາກມ່ອນໂຕນີ້ ກົກໝາກມ່ອນເຂົາເຈົ້າໜ້າຈະບັກເບິດແລ້ວ. ຖ້າບໍ່ບັກກໍມັນໜ້າຈະຖືກສາຍໄຟໂຕນີ້ ກໍເລີຍເຂົາເຈົ້າໜ້າຈະບັກຖິ້ມແບບນີ້. ໂອ້ ເຂົາເຈົ້າຕັດຮຽບຮ້ອຍແລ້ວ ແລ້ວກໍກົກໝາກມີ້ເຂົາເຈົ້າໜ້າຈະຕັດເບິດໂຕນັ້ນ. ນີ້ ຕໍ່ໄປກໍຈະເປັນໝູ່ບ້ານທີ່ສະອາດ ແລະ ໝູ່ບ້ານທີ່ບໍ່ໄດ້ມີກົກໄມ້ບັງອີ່ຫຍັງ ແລ້ວກໍຕໍ່ໄປກໍຈະໄດ້ມີໄຟຟ້າໃຊ້ແຫຼະທຸກຄົນ. ເຫັນບໍ່ນີ້ ເຂົາເຈົ້າໜ້າຈະຕັດເປັນທ່ອນນີ້ ເອົາມາເຮັດຟືນນະ ໜ້າຈະເຮັດຟືນເຮັດອີ່ຫຍັງແຫຼະ. ໂອ້ ເອົາ ສາຍໄຟ ເຮົາຈະໄດ້ເຫັນສາຍໄຟແລ້ວປີນີ້ນະ. ຫຼາຍໆປີແລ້ວເດ້ທຸກຄົນເອີຍ ໄປສາກໂທລະສັບອີ່ຫຍັງກໍຕ້ອງໄປສາກຢູ່ບ້ານໝູ່ຫັ້ນແຫຼະ. ເອົາ ນີ້ຄືມັນ ເຂົາເຈົ້າໜ້າຈະຝັງເສົາ ຍົກເສົາຕາມທາງໂຕນີ້ເລີຍເດ້. ມັນໜ້າຈະຊື່ໆໂຕນີ້ເລີຍ ແລະ ທາງຊ້າຍກໍໜ້າຈະເຮືອນ ທາງຂວາກໍໜ້າຈະເຮືອນ ສະບາຍດຶງເຂົ້າເຮືອນອີ່ຫຍັງເລີຍນີ້. ແບບນີ້ເລີຍ. ເອົາ ນີ້ ໜ້າຈະດຶງເຂົ້າເຮືອນເຂົາເຈົ້ານີ້ກໍສະບາຍນີ້. ເອົາເສົາໂຕນີ້ໂລດ. ໂຕນີ້ໜ້າຈະແມ່ນເສົາຕ່ຳ 8 ແມັດເດ້ໂຕນີ້. ທຸກຄົນ ເອົາ ນີ້ລະ ຕໍ່ໄປກໍຈະໄດ້ມີໄຟຟ້າໃຊ້ແລ້ວ ຄືເຂົາເຈົ້າແລ້ວທຸກຄົນເອີຍ ຄືໝູ່ບ້ານອື່ນແລ້ວຕໍ່ໄປ. ອັນນີ້ໜ້າຈະແມ່ນກອງຟືນເດ້ໂຕນີ້ນະ ກອງຟືນກໍຍັງໃຫ້ເຫັນຢູ່ ຖ້າວ່າເຂົ້າມາໝູ່ບ້ານ. ໜ້າຈະແມ່ນຟືນໄຮ່ ໄຮ່ປີນີ້ ໄຮ່ທີ່ເຂົາເຈົ້າຖາງໃໝ່ປີນີ້ ຕັດໃໝ່ປີນີ້ ແລ້ວເຂົາເຈົ້າຈະຈູດໄຟໄໝ້ແບບນີ້ ແລ້ວເຂົາເຈົ້າເອົາມາເກັບໃສ່ລົດໄຖອີ່ຫຍັງ ເອົາເມືອປະໄວ້ຢູ່ນີ້ແຫຼະ ມາຕາກແດດໃຫ້ມັນແຫ້ງ ໃຫ້ມັນຫ່ຽວ ແລ້ວເຂົາເຈົ້າມາເຮັດຟືນ ເອົາໄວ້ແຕ່ງຢູ່ຄົວກິນ. ສຳລັບຄົນແຖວນີ້ນະ ເອົາຟືນນີ້ແຫຼະແຕ່ງຢູ່ຄົວກິນ ບໍ່ໄດ້ໃສ່ຖ່ານໃສ່ຫຍັງດອກ. ເອົາ ອັນນີ້ກະໜ້າຈະແມ່ນກະປາງບົ່ມແຕ່ເກົ່າ ແຕ່ວ່າເຂົາເຈົ້າກະຈະໃຊ້ເປັນຜົນປະໂຫຍດໄດ້ ກະເນື່ອງຈາກວ່າເຂົາເຈົ້າກະເອົາມາເຮັດຫາງໝູເລີຍ ເອົາໄວ້ເກືອໝູໃນຍາມຕອນແລງທຸກຄົນເອີຍ. ຖ້າວ່າຕອນແລງກະເຮົາຈະເຫັນໂລດນີ້ ເຂົາເຈົ້າລົງມາເກືອໝູເດ້ໂຕນີ້ ຫາງໝູໂຕນີ້ນະ. ຢູ່ເຂດນີ້ກະເກືອໝູທຸກໆຕອນແລງ ຕອນເຊົ້າລະບໍ່ໄດ້ເກືອ. ແລະ ອັນນີ້ໜ້າຈະແມ່ນເຮືອອາລູມິນຽມອີ່ຫຍັງ. ອໍ ໜ້າຈະແມ່ນຄາດໜ້າຢູ່ຈຸດນັ້ນນະ. ນີ້ເປັນຈຸດສັນຍານອິນເຕີເນັດເລີຍນີ້. ຕອນເຊົ້າ ຫຼືວ່າກາງຄືນ ເຂົາເຈົ້າມານັ່ງຫຼິ້ນຢູ່ຈຸດນີ້ແຫຼະ ຈຸດສັນຍານຂອງໝູ່ບ້ານທຸກຄົນເອີຍ. ໂອ້ ນີ້ໆ ບ່ອນເຂົາເຈົ້າປູກຫອມບົວຫອມຫຍັງນີ້ ນີ້ ໜ້າຈະປູກແບບນີ້ເລີຍ. ນີ້ ເຫັນບໍ່ ຂອງທີ່ຂາດ ຂອງທີ່ຫຍັງລະ ໜ້າຈະໃຊ້ໃຫ້ເປັນຜົນປະໂຫຍດໄດ້ເດ້. ມີແຕ່ປູກໂຕນີ້ແຫຼະນີ້. ອັນນີ້ຄືໄມ້ດູ່ ໄມ້ດູ່ ໄມ້ປີກແຕ່ເກົ່າ ປີກເຂົາເຈົ້າເລື່ອຍກົກໄມ້ໃຫຍ່ ແລ້ວເຂົາເຈົ້າເລື່ອຍປະ. ຕອນນີ້ກະຍັງເຫຼືອໃຫ້ເຫັນຢູ່ເດ້. ກະຖືວ່າໄມ້ດູ່ສ່ຳນີ້ກະຈະໄດ້ຫາເບິ່ງຍາກ ເພາະວ່າເຂົາເຈົ້າເຮັດກະເຮັດຂາຍ. ອັນນີ້ກະອ້າຍເພິ່ນນະ ເຂົາເຈົ້າຈະມ້ຽນໄວ້. ໂອ້ ທຸກຄົນເອີຍ ຕອນນີ້ກະຍັງບໍ່ຮູ້ວ່າມັນຍັງເປັນລາຄາຫຼືບໍ່ນະ. ຢູ່ໃນຕະຫຼາງເລົ້າເຂົ້ານັ້ນແຫຼະ ເຂົາເຈົ້າເກັບມ້ຽນໄວ້. ຖ້າວ່າເປັນລາຄາກະ ບາງທີກະອ້າຍເພິ່ນໜ້າຈະຢາກຂາຍທຸກຄົນເອີຍ. ນີ້ໆ ອັນນີ້ແຮ່ງໃຫຍ່ນີ້ ເປັນ 15 ຄູນ 18 ນີ້ ຍາວກະປະມານແມັດ 5 ແມັດ 6 ນີ້ແຫຼະ. ເອົາ ແລ້ວກະມ້ຽນໄວ້ຢູ່ນີ້. ຊ່ວງນີ້ບໍ່ໄດ້ມີພໍ່ຄ້າມາຊື້ອີ່ຫຍັງ. ເຫັນບໍ່? ກົກໄມ້ກົກຕອກເຂົາເຈົ້າໜ້າຈະບັກຈະຫຍັງແລ້ວ ໄຟຟ້າເຂົ້າແລ້ວທຸກຄົນເອີຍ. ຂໍຢ້ຳເລີຍ ຄ່ຳນີ້ບ່າວເຄກໍໜ້າຈະດີໃຈແຮງ ທີ່ມີໄຟຟ້າໃຊ້ອີ່ຫຍັງນະ. ເຫັນບໍ່ນີ້ ໝູ່ບ້ານກໍໜ້າຈະແຈ້ງໆແບບນີ້ເລີຍ. ປົກກະຕິບໍ່ຄ່ອຍຈະເຫັນແຈ້ງແບບນີ້ເດ້ ສຳລັບໝູ່ບ້ານ ເພາະວ່າມີກົກໄມ້ຫຼາຍອີ່ຫຍັງ. ເອົາ ນີ້ເປັນແຫຼ່ງງົວແຫຼ່ງຄວາຍເຂົາເຈົ້າ. ເອົາ ຄອກເຮັດແບບນີ້ກໍຖືວ່າສະບາຍເດ້. ເຮັດຄອກແບບນີ້ນະໂຄດສະບາຍເລີຍ. ອັນໜ້າຈະແມ່ນກະໂຫຼງ ກະໂຫຼງຄວາຍເຂົາເຈົ້າເອົາເຫຼັກເອົາຫຍັງມາເຮັດນີ້ ໂຍມ ເອົາໂຍມບາງໆມາເຮັດ ມັນໜ້າຈະມີສຽງດັງໆແຮງເດ້. ເອົາ ກຳລັງຍ່າງໄປເລີຍຕອນນີ້ນະ. ນີ້ ອັນນີ້ຄືໝໍ້ແປງ ເສົາໂຕນີ້ຄືເສົາຈຸດ ເຂົາເຈົ້າໄດ້ເກັບມ້ຽນໝໍ້ແປງ ໜ້າຈະແມ່ນເສົາໂຕນີ້ເລີຍ. ເອົາ ໝໍ້ແປງ ໜ້າຈະແມ່ນໝໍ້ແປງ 30 ອີ່ຫຍັງເລີຍເດ້ ໜ້າຈະເຂົາເຈົ້າຈະເອົາໄວ້ສູງໆແບບນັ້ນ. ຈຸດນີ້ເດ້ ໝໍ້ແປງທຸກຄົນ ໜ້າຈະແຍກໄປແຍກມາຈຸດນີ້ລະ. ນີ້ລະ ບ່າວເຄຈະໄດ້ພາທຸກຄົນໄປທ່ຽວຕອນເຊົ້າ. ອັນນີ້ໜ້າຈະແມ່ນໝາກໄຜ່ເດ້ ຝັ່ງລາວເອີ້ນວ່າໝາກໄຜ່ໂຕນີ້ ກຳລັງສຸກເລີຍຕອນນີ້ ເຫັນບໍ່? ກຳລັງສຸກເລີຍ. ເຂົ້າເບິ່ງນ້ອງສາວເດ້ ເຂົາເຈົ້າເຮັດອີ່ຫຍັງ. ຍັງລະວຶງບໍ່? ໄປເລີຍແມ່ ໄປເລີຍ. ກິນໝາກໄມ້ແຕ່ເຊົ້າແທ້. ເອົາ ສັນຍານເດ້. ຢູ່ນີ້ກໍມີສັນຍານຄືກັນ. ນ້ອງສາວເພິ່ນໜ້າຈະກິນແຕ່ເຊົ້າເລີຍ. ມັນກະມາຕາມລະດູການເດ້ ໝາກໄມ້ໂຕນີ້ເນາະ. ມັນໜ້າຈະມີແບບຝາດໆ ມັນນີ້ຝາດຢ່າງດຽວ ມັນບໍ່ມີຫວານບໍ່ມີສົມເລີຍນີ້. ໃນກອງຟືນເຕັມອະຍະເລີຍແຖວນີ້. ເຂົ້າໄປເບິ່ງອັນນີ້ກ່ອນ ເຂົ້າໄປເບິ່ງຄອກງົວເຂົາເຈົ້າ. ນີ້ ຊ່ວງນີ້ເຮົາຈະໄດ້ເຫັນງົວເຫັນຄວາຍນີ້ແຫຼະ ແຕ່ວ່າຊົ່ວໂມງນີ້ເຂົາເຈົ້າຍັງບໍ່ທັນໄດ້ແກ່ອີ່ຫຍັງນະ. ໃນຍາມຕອນແລງກໍປະມານ 3-4 ໂມງຫັ້ນແຫຼະ ຕອນເຊົ້າກໍປະມານ 9 ໂມງຫາ 10 ໂມງ. ເຂົາເຈົ້ານີ້ກະຢູ່ເຂດນີ້ກະນິຍົມກັນແບບ ເອົາຄອກງົວຄອກຄວາຍໄວ້ນອກບ້ານ ຫຼືວ່າແຄມບ້ານເດ້. ໝູ່ບ້ານອື່ນນະ ເຮົາຈະເຫັນຢູ່ກາງບ້ານເລີຍ. ບາງເຂົາເຈົ້ານີ້ນະ ຫຼືວ່າໝູ່ບ້ານບ່າວເຄນີ້ບໍ່ອຶດຫຍ້າອີ່ຫຍັງ. ນີ້ ເຫັນບໍ່? ໂອ້ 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 ຖ້າວ່າຝົນຕົກມາ ມັນຈະມີຫຍ້າແຖວນີ້ ມັນເປັນເດີ່ນ ແລ້ວກະງົວຄວາຍໜ້າຈະຫຍ້າອອກ ງົວຄວາຍໜ້າຈະກິນຫຍ້າແຖວນີ້. ໂອ້ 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 ມັນໜ້າຈະເກືອບເປັນ 20 ປາຍໂຕເດ້. ເອົາ ທຸກຄົນເອີຍ ກຳລັງຍ່າງໄປຕາມໝູ່ບ້ານເລີຍ. ເຂົາເຈົ້າເຮັດຮົ້ວປູກຜົນລະໄມ້ ຫຼືວ່າປູກກົກໝາກມ່ວງໝາກຂາມອີ່ຫຍັງ ໜ້າຈະເຮັດຮົ້ວອ້ອມໄວ້ແບບນີ້ເດ້ ນີ້ ແລ້ວກະປ້ອງກັນສັດລ້ຽງບໍ່ໃຫ້ເຂົ້າ ບໍ່ໃຫ້ອັນນັ້ນນະ. ຖ້າວ່າສັດລ້ຽງມັນຈະເຂົ້າມາເຕະຕ້ອງ ກໍຖືວ່າມັນຈະບໍ່ໄດ້ມີການເຕີບໂຕໄວອີ່ຫຍັງ. ນີ້ເຫັນບໍ່ ເຂົາເຈົ້າອ້ອມ ອ້ອມແບບນີ້ເລີຍ. ມັນໜ້າຈະແມ່ນກົກໝາກມີ້ໂຕນີ້ ເຈົ້າປູກ ແລ້ວກໍຈະຝັງຫຼັກເຮັດຮົ້ວເຮັດສວນແບບນີ້ ໜ້າຈະແມ່ນແບບນີ້ເດ້. ອັນນີ້ໜ້າຈະແມ່ນກົກຂະຍູງ ໄມ້ພະຍູງ ເຂົາເຈົ້າປູກເອົາ ເອົາລູກເອົາເບ້ຍມັນມາແຕ່ພູແຕ່ຜາເດ້ ໃນຊ່ວງນັ້ນນະ. ຊ່ວງນັ້ນກະເປັນຊ່ວງລະດູໄມ້ຂະຍູງເປັນລະຄົງລາຄາ. ປູກຕອນນີ້ກໍໜ້າຈະໃຫຍ່ແລ້ວ 15 ຄູນ 15 ແລ້ວ ແຕ່ວ່າແກ່ນຈັ່ງຈັກເປັນຈັກບໍ່ແກ່ນນະ. ແຕ່ວ່າອັນນີ້ເລື່ອງຂະຍູງນະ ຂະຍູງ 100 ເປີເຊັນ ຂະຍູງຢູ່ພູຜາໄດ໋ນີ້ ຂະຍູງທຳມະຊາດນີ້ ນ້ອງທຸກຄົນເດ້. ຊ່ວງນັ້ນ ໂອ້ ມັນໜ້າຈະເຕັມຕາພັງນີ້ເລີຍນ້ຳນະ ໃນຊ່ວງຝົນຕົກ. ແຕ່ວ່າຊ່ວງນີ້ນ້ຳ ເຮົາບໍ່ຄ່ອຍຈະເຫັນນ້ຳປານໃດຊ່ວງນີ້ ເຫັນບໍ່? ນີ້ກໍຄືບ່າວເຄພາທຸກຄົນໄປເລາະໄປທ່ຽວແຄມບ້ານນະ ທຸກຄົນເອີຍ ເປັນໝູ່ບ້ານປ່າສັດໆເລີຍ ບ້ານປ່າໃນລາວນະ ສົມຊື່ວ່າບ້ານປົງບ້ານປ່າ ບ້ານປ່າອີ່ຫຼີທຸກຄົນເອີຍ. ກົກມະມ່ວງເຂົາເຈົ້ານີ້ ເຂົາເຈົ້າໜ້າຈະອ້ອມ ອ້ອມແບບນີ້ກໍຖືວ່າໂອເຄ ອ້ອມໄວ້ທຸກຄົນເອີຍ ປ້ອງກັນສັດໃຫຍ່ ໂຕງົວໂຕຄວາຍ ຖ້າມາເຂົ້າຫັ້ນແຫຼະ ຖ້າມາເຂົ້າເຕະຕ້ອງກົກກະ ມັນເຕີບໂຕຊ້າ. ກົກໃຫຍ່ກົກນ້ອຍກໍຄືກັນນັ້ນແຫຼະ ຖ້າມີອີ່ຫຍັງມັນຈະເຕີບໂຕຊ້າ ໂຕແບ້ນີ້. ເອົາ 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 ພາເລາະພາທ່ຽວແບບນີ້ເລີຍ. ນີ້ ຊ່ວງນີ້ຄອກໂມເຂົາເຈົ້າໜ້າຈະປ່ອຍເດ້ ຄອກໂມໂຕນີ້ນະ ຄອກໂມແບບເອົາໄມ້ເອົາຫຍັງມາເຮັດນີ້. ຖ້າວ່າຊິເຂົ້າຊ່ວງລະດູອັນນັ້ນທຸກຄົນເອີຍ ລະດູເຂົ້າໄຮ່ເຂົ້ານາຈະມາຮອດເດືອນ 9 ເດືອນ 10 ນະ ເຂົາເຈົ້າເອົາໂມມາຂັງໄວ້ ແລ້ວກໍຈະເກືອຕອນເຊົ້າຕອນແລງເລີຍນະ. ໃນຊ່ວງນັ້ນໂມມັນໜ້າຈະກິນອີ່ມ ແຕ່ວ່າຊ່ວງນີ້ນະ ໂມບໍ່ຄ່ອຍຈະອີ່ມປານໃດ ກິນແຕ່ຕອນແລງນະ ບໍ່ຄ່ອຍຈະອີ່ມນະ. ເອົາ ອັນນີ້ຄືເຮືອນຮ້າງ ແບບວ່າເຮືອນບໍ່ໄດ້ມີຄົນຢູ່ອີ່ຫຍັງເລີຍ ຕັ້ງແຕ່ຫຼາຍໆປີແລ້ວ ເຂົາເຈົ້າບໍ່ໄດ້ມ້າງເລີຍນີ້. ເປັນເຮືອນແບບດັ້ງເດີມ ເຮືອນຊົງຊົນເຜົ່າຜູ້ໄທແຕ່ເກົ່າ ອັນນີ້ແຫຼະ. ຕອນນີ້ກຳລັງຍ່າງລົງເຊ ຊິລົງໄປລ້າງໜ້າກ່ອນ. ໂອ້ ນ້ຳມັນຈະຂຸ້ນໆແບບນັ້ນເລີຍ. ປາໂຕ ນ້ຳຂຸ້ນ ນ້ຳຂຸ້ນທຸກຄົນເອີຍ. ຊ່ວງນີ້ລະດູນີ້ມັນກໍຕ້ອງໄດ້ຂຸ້ນແລ້ວ ສຳລັບນ້ຳເຊນະ. ນີ້ຄືທາງລົງເລີຍ. ໂອ້ ຕ້ອງໄດ້ລົງຕົວນີ້ເລີຍ. ໂອ້ ຕາຝັ່ງເຊ. ຊ່ວງນີ້ບ່າວເຄບໍ່ຄ່ອຍຈະອາບນ້ຳນະ ມີແຕ່ໄປທ່ຽວບ້ານອື່ນລະອາບຢູ່ບ້ານອື່ນເລີຍນະ ຕອນປຸງໂລດ. ເອົາ ບໍ່ຄ່ອຍມີເວລາໄດ້ລົງອາບນ້ຳຕອນແລງຢູ່ທ່ານ້ຳຕົວເອງ ທ່ານ້ຳຂອງໝູ່ບ້ານເອງ. ມີແຕ່ໄປທ່ຽວໝູ່ບ້ານອື່ນລະອາບເລີຍ ປະມານນັ້ນແຫຼະ. ຜູ້ສາວກໍມີຢູ່ ຢູ່ໝູ່ບ້ານທຸກຄົນເລີຍ ແຕ່ວ່າບ່າວເຄຕື່ນສວາຍກໍບໍ່ຄ່ອຍຈະເຫັນຜູ້ສາວ ມີແຕ່ນ້ອງຄົນນັ້ນແຫຼະຢູ່ເຮືອນ. ເອົາ ເອົາ ໂອ້ ໃນຊ່ວງຫຼັງໆເດືອນກ່ອນ ໂອ້ ຄົນເຕັມເລີຍແຖວນີ້ ເຂົາເຈົ້າບາງຄ່ຳ ຫຼືວ່າຮອນຄ່ຳນະ. ແຕ່ວ່າຊ່ວງນີ້ບໍ່ຄ່ອຍຈະເຫັນແລ້ວ ບໍ່ຄ່ອຍຈະເຫັນຄົນແລ້ວ. ໂອ້ ລ້າງໜ້າຮຽບຮ້ອຍແລ້ວ ຕອນນີ້ກຳລັງຍ່າງຂຶ້ນ ຍ່າງຂຶ້ນກໍພໍແຮງເດ້ ສ່ຳຂຶ້ນພູເດ້ ຕາຝັ່ງເຊທຸກຄົນເອີຍນະ ຮູ້ຢູ່ດອກຕາຝັ່ງເຊ ສ່ຳຍ່າງຂຶ້ນພູຫັ້ນແຫຼະ. ໂອ້ ແຕ່ເກົ່າກໍໜ້າຈະແມ່ນມັນຄານີ້ແຫຼະດິນນະ ມັນໜ້າຈະພຽງອັນນີ້ແຫຼະ ນີ້ແຫຼະເຂົາເຈົ້າຂຸດນີ້ ເຂົາເຈົ້າຂຸດທາງຂຶ້ນນີ້ ເຫັນບໍ່? ແຕ່ວ່າຕອນນີ້ດິນລົງຫຼາຍ ດິນລົງຫຼາຍຈົນວ່າໂງ່ນຫີນໂຕນີ້ ໂອ້ ນີ້ ຄວາມດິນລົງ ແຕ່ເກົ່າມັນໜ້າຈະພຽງໂຕນີ້ແຫຼະ ຕາຝັ່ງເຊນີ້. ເຂົາເຈົ້າໜ້າຈະຂຸດທາງລົງເຊເກືອບທຸກປີເດ້ແຕ່ເກົ່າ ການສາມັກຄີນະ ແຕ່ວ່າຊ່ວງນີ້ບໍ່ຄ່ອຍມີແລ້ວ ອັບເດດໃໝ່ໆແລ້ວ ອອກປີໃໝ່ມາກໍຕ້ອງໄດ້ອັບເດດໃໝ່ ອັນນີ້ລະເນາະ. ເອົາ ທຸກຄົນເອີຍ ຕອນນີ້ບ່າວເຄກະກຳລັງຂີ່ມໍເຕີໄຊເລີຍ ຫຼືວ່າກຳລັງຂີ່ລົດຈັກນະ ລຸຍໄປໝູ່ບ້ານນັ້ນທຸກຄົນເອີຍນະ. ບ່າວເຄຈະພາທຸກຄົນໄປທ່ຽວຊ່ວງນີ້ເລີຍ. ຖ້າວ່າຝົນຕົກກະຊິໄປມາຍາກ ທາງໂຕນີ້ນະ ມັນຈະເຕັມໄປໂດຍຂີ້ຕົມຂີ້ຫຍັງນີ້ແຫຼະ ແລ້ວກໍມີນ້ຳອັ່ງຢູ່ຕະຫຼອດເວລາແຖວນີ້. ຖ້າວ່າຍາມນີ້ກໍສະບາຍ ພໍໄປໄດ້ຢູ່. Trời ơi, bể gì? Thế nào, thế nào, mom ơi?